ມາເດີພໍ່ແມ່ພີ່ນ້ອງ ເຂົ້າກິນມາ ໃສ່ເຮືອຈົນວ່າບໍ່ໄດ້ ຕັດເອົາໃສ່ງ່າຍໆເນາະ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ພໍດີເປີດພາບຂຶ້ນມາກະຍັງຢູ່ທີ່ບ້ານໜອງພອນຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ພໍດີຕອນນີ້ເພິ່ນກະນັ່ງພັກນັ່ງເຊົາ ພີ່ນ້ອງເອີຍເນາະ ນັ່ງຊິຮັບປະທານອາຫານ ກິນເຂົ້າກິນນ້ຳເນາະ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າເພິ່ນເຮັດ ທຳພິທີຮີດຄອງ ຕາມຮີດຄອງທີ່ເມືອງບ້ານເພິ່ນກະຖືວ່າລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ເພິ່ນນັ່ງເຊົານັ່ງຫົວ ບັດນີ້ພີ່ນ້ອງເອີຍເນາະ ເພິ່ນກະຍຳຊີ້ນໝູທີ່ເພິ່ນກະເຮັດອັນພາເຂົ້າຫັ້ນລະ ພີ່ນ້ອງເອີຍເນາະ ທີ່ສົ່ງຜູ້ທີ່ລັບລົງແລ້ວ ພີ່ນ້ອງເອີຍເນາະ. ມີແຕ່ເຂົ້າໄປເບິ່ງຢູ່ໃນກ່ອນ ພໍ່ແມ່ພີ່ນ້ອງເອີຍເນາະ ເພິ່ນຊິເຮັດຫຍັງອີກບາດນີ້. ຍັງບໍ່ແລ້ວບາດນີ້. ກ່ອນ ສະບາຍດີເດີນ້ອງ. ຍັງບໍ່ແລ້ວບໍ່? ແລ້ວແລ້ວ. ເພິ່ນຊິເຮັດຫຍັງຕໍ່ບາດນີ້ເນາະ? ໄປສົ່ງ ສົ່ງເວລາສາມ ຍັງອີກສາມມື້. ໄປສົ່ງຢູ່ໃສເນາະ? ສົ່ງທາງເຂົ້າໄປ ເຂົ້າຖ້ຳເລີຍ. ບໍ່ໄດ້ເຂົ້າຖ້ຳນີ້ ໄປສົ່ງທາງ ໂອ້ ຕໍ່ໜ້າເລີຍ ຕໍ່ໜ້າຖ້ຳ. ບໍ່ ແມ່ນວ່າທະຫານ ໂອ້ຍ ໄທລະມາແລ້ວ. ນີ້ກໍຄືແລ້ວແລ້ວບັດນີ້ເນາະ. ແຕ່ວ່າເພິ່ນຍັງຖາມ ຄົນຫົວຊິປິ່ນ. ເພິ່ນຊິຖາມ ອັນນ່າ ນ້ອງປິ່ນເພິ່ນກະເຮັດມື້ນີ້ບໍ່? ເຮົາຊິໄປຕໍ່ພຸ້ນບໍ່? ຊິໄປຕໍ່ເຮືອນເພິ່ນຕໍ່. ເຮືອນນ້ອງປິ່ນລະມື້ອື່ນບໍ່? ເພິ່ນກະເຮັດຄືດຽວນີ້ບໍ່? ອັນນີ້ຍັງບໍ່ໄດ້ມີຜູກແຂນ ຍັງບໍ່ໄດ້ມີບໍ່ນີ້. ແຕ່ຕອນນີ້ເພິ່ນຍັງຄຸຍກັບເລື່ອງຜົວນ້ອງປິ່ນບໍ່? ໜຶ່ງບໍ່ປ່ຽນ ມັນຊິແຕ່ງ ໜຶ່ງມາບໍ່ປ່ຽນ ຕົວນີ້ ສອງມາບໍ່ປ່ຽນ ອັນນັ້ນມັນປຸດຕົວນີ້ແລ້ວສະບາຍເລີຍ ແຍກໝູ ມັນຂຶ້ນໄປ ບ້ານເມືອງກໍຢ່າ ແຕ່ວ່າເວລາເປັນຄົນງາມ ເພາະວ່າຢູ່ບ້ານບໍ່ເຄີຍມີອັນນີ້. ບ້ານເກີດນ້ອງກໍເຮັດແບບນີ້ບໍ່? ຢູ່ບ້ານ ບ້ານເກີດນ້ອງກໍເຮັດແບບນີ້. ຄືກັນ. ວ່າເພື່ອນສົ່ງ ຕ້ອງໄປສົ່ງເຂົາ ເຂົາສົ່ງຕາມປ່າຢູ່ບ້ານ. ຕ້ອງເຮັດໄປສົ່ງເນາະ ຕາມຮີດຄອງປະເພນີ ຄັນບໍ່ສົ່ງບໍ່ໄດ້. ຄືກັນນັ້ນແຫຼະ ຄືບ້ານເຮົາກໍແມ່ນໃສ່ບາດ ສົ່ງເຂົ້າສົ່ງນ້ຳ ແມ່ນ ໃສ່ດຽວກັນ ແຕ່ວ່າຊິແຕກຕ່າງ ການເຮັດກໍບໍ່ຄືກັນ ແຕ່ພາເຂົ້າພານ້ຳກໍມີຄືກັນ. ໃສ່ບາດຢາດນ້ຳເນາະ ທາງບ້ານເຮົາ ທີ່ບ້ານເຮົາຊິມາຕັກບາດຢາດນ້ຳ. ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວບໍ່? ເພາະວ່າຂອງກິນຍັງ ເຈົ້ານະ ບໍ່ ເຈົ້ານະກິນແລ້ວບໍ່? ກິນເຂົ້າແດ່ ຢ້ານເປັນລົມ ເປັນລົມເປັນແລ້ງ ອ້າຍຢ້ານເປັນລົມນີ້. ອົດກິນເດີເຂົ້າ ນ້ອງເດີ. ຢ່າງຂີ້ຮ້າຍກໍຊ່ຳປັນສອງປັນນີ້ກໍເອົາແລ້ວ ແຕ່ລະມື້. ຄັນບໍ່ກິນບໍ່ໄດ້ເດ້. ເກັບເຄື່ອງເກັບຂອງແລ້ວ ເກັບເຄື່ອງເກັບຂອງແລ້ວບັດນີ້. ມີແຕ່ນ້ອງນັ່ງຫຼິ້ນຢູ່ເນາະ. ກວນນ້ອງເພິ່ນຫຼາຍ ນ້ອງເພິ່ນເມື່ອຍ ແຕ່ວ່າບໍ່ຢາກລົບກວນເພິ່ນຫຼາຍ ເພິ່ນເມື່ອຍ. ອາກາດກໍຮ້ອນເອົ້າ ພີ່ນ້ອງເອີຍເນາະ. ເພິ່ນແຕ່ງພະຄຳພະນາມແລ້ວ ພີ່ນ້ອງເອີຍເນາະ. ຮ້ອນແຮງ. ກຳລັງເພິ່ນກໍຍັງກຳລັງຕົ້ມເນາະ ພີ່ນ້ອງເນາະ ຕົ້ມຊີ້ນໝູ ຊີ້ນໝູຊີ້ນໄກ່ນັ້ນແຫຼະ ພີ່ນ້ອງເອີຍເນາະ ຕາມຮີດຄອງປະເພນີຂອງເມືອງບ້ານພຸ້ນລະ ອາດຊິປະມານນີ້ແຫຼະ ກະ ບ່າວແກ້ວກະຫາກມາເຫັນ ພີ່ນ້ອງເອີຍເນາະ ກະແບບວ່າຄືວ່າແປກໆຢູ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ຄືນ້ອງປິນເພິ່ນວ່າ ຕ້ອງໄດ້ເຮັດສັງຄະທານ ແບບສົ່ງເຄື່ອງສົ່ງຂອງ ແລ້ວເອົາໄປຈູດ ພີ່ນ້ອງເອີຍເນາະ ກະໄປສົ່ງຢູ່ປາກຖ້ຳພຸ້ນແຫຼະ. ໂທ້ ພີ່ນ້ອງເອີຍ ຈັກຊິໄດ້ໄປບໍ່ ອີກສາມມື້ເພິ່ນຈຶ່ງເອົາໄປຈູດ ພີ່ນ້ອງເອີຍເນາະ ເຄື່ອງຂອງເພິ່ນກໍໄດ້. ໂທ້ ພໍດີບ່າວຕຽງເພິ່ນກໍມາແລ້ວ ພີ່ນ້ອງເອີຍເນາະ. ພາສາກໍບໍ່ເຂົ້າໃຈຄືກັນ ພີ່ນ້ອງເອີຍເນາະ. ພາສາເພິ່ນກໍໄດ້. ໂດຍ ສະບາຍດີ. ມາແຕ່ໃສ? ວ່າຈະມາແຕ່ໃສລະ? ອໍ ໄປຫາເນັດບໍ? ໂອ້ ໄດ້ຢູ່ບໍ? ບໍ່ໄດ້ແຊັດ ບໍ່ໄດ້ແຊັດ. ໂອ້ ໄປໃສ ຍັງບໍ່ໄດ້ເນາະ. ໂດຍ ໄປອັນ ບອກເພິ່ນນັ້ນເອົາບ່ວງ ເອົາໄມ້ ໄປຊ່ວງເຮົາເດ້. ແລ້ວແຫຼະ ບາດນີ້ເນາະ ບໍ່ມີຫຍັງແລ້ວແຫຼະ ເພິ່ນເຮັດເນາະ ຄືວ່າມີແຕ່ເພິ່ນຊິຍໍພາເຂົ້າພານ້ຳ ແລ້ວກໍຊິໄດ້ ທາງທີມງານກໍຊິໄດ້ກັບແລ້ວບັດນີ້. ອັນນີ້ວ່າສິດເພິ່ນຕິ ບອກເພິ່ນ ຄົນບ້ານດຽວກັນ ເພິ່ນເປັນລຸ້ນພໍ່ ເຮົາກໍຄົວເປັນຢູ່ ຄົວຢູ່ ຄະແນນ ຄະແນນວ່າໄດ້ ເອົາຫ້ວຍນ້ອຍນີ້ໃຫ້ເຮົາແບກເອົາສົດ ໄດ້ ສະວີຕິດຕາມນັ້ນ ມັນເດືອນໝົດຕຸກ ຖ່າຍຄລິບຍາວນະແມ່. ກຳລັງຍອກ ເອົາໄປເລີຍພີ່ນ້ອງເອີຍເນາະ. ເພິ່ນເຮັດຫຍັງທາງໃນ? ໂອ້ ເພິ່ນເຮັດກິນເຮັດຢາກນີ້ເນາະ ພີ່ນ້ອງເອີຍເນາະ. ໂອ້ ເຮັດກິນສູ່ແຂກສູ່ຄົນກິນ ພໍ່ແມ່ພີ່ນ້ອງເອີຍ. ໂຕ ຕາກຊີ້ນໝອກຊີ້ນໝູ. ເປັນຮີດຄອງທີ່ບໍ່ເຄີຍເຫັນເກີດເນາະ. ເພິ່ນກຳລັງຊອຍຊີ້ນໝອກຊີ້ນໝູ ພີ່ນ້ອງເອີຍເນາະ. ເພິ່ນກະຊິຍໍພາເຂົ້າພານ້ຳບາດນີ້ ພີ່ນ້ອງເອີຍເນາະ. ເພິ່ນກະຊິກິນເຂົ້າກິນນ້ຳ ກະຕອນນີ້ກະເວລາກະບ່າຍ 2 ບ່າຍ 3 ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເອົາຕົວມາໃສ່ ມາ ພີ່ນ້ອງມາ ກິນເຂົ້າກິນນ້ຳບາດນີ້. ບໍ່ແມ່ນອ້າຍ ຮ້ອນ ບໍ່ແມ່ນອ້າຍວ່າໄປອັນປ່າກ່ອນ ໄປທາງອັນປາງນ້ຳໂມລະມາໄດ້ປາຕົວໜຶ່ງ ຈົນວ່າໃສ່ເຫື່ອບໍ່ໄດ້ຫັ້ນນະ ປາເດີ 80 ປາຍໂລ ຕົວດຽວຫັ້ນ ຕົວດຽວຫັ້ນ ໃສ່ເຫື່ອບໍ່ໄດ້ເລີຍນະ. ແລ້ວມັນຖືກເບິ່ງ ນີ້ຍັງຫາໄດ້ບໍ່ປາ ໂອ້ 80 ປາຍພຸ້ນ. ມາເດີ ພໍ່ແມ່ພີ່ນ້ອງ ເຂົ້າກິນເມນູມາ ໃສ່ເຫື່ອຈົນວ່າບໍ່ໄດ້ຫັ້ນນະ ຕັດເອົາໃສ່ ແມ່ນອ້າຍເນາະ. 200,000 ປາຍ ນີ້ລາດເດ້ ຍິ້ມຕີຈຽວ ປີມາແລ້ວ ຕົວໃຫຍ່ດອກຂາວເນາະ. 80 ປາຍໂລດຽວໄດ້ ໄປນຳທີມງານ ເພື່ອຈະວຽກນີ້ລະສັ້ນເນາະ ໄປ ເພື່ອເຮົາໄປເຮັດວຽກແລ້ວ ນີ້ລະສັ້ນເນາະ ເຮົາຍິງລາວຫຼາຍ ນອນຈົນຫງາຍງືບເລີຍ ປານນັ້ນແຫຼະ. ເອົ້າ ມາແຕ່ໃສນີ້ ເປັນເດີລະ ໄປມຸດຖ້ຳລະ. ໄອ້ຈ້ອຍ ເຮັດໄດ້ ທອດໜັງໝູ ແລ້ວກໍຕົ້ມ. ມັນໄປມຸດຖ້ຳເຕ້ ວ່າໄປຮຽນມຸດທໍ່ມຸດຖ້ຳເລີຍ. ເຂົ້າຫູ ມັກເຂົ້າຫູນະ. ຮູ້ບໍ່ໄດ້ເຂົ້າ ເປັນນາຄີເລີຍ ຊິໄປຊອກພໍ່ຕິ ໄປມຸດໃສ່ທໍ່ບໍ່ໄດ້ເດີເດັກນ້ອຍ. ມາໄກນັ່ງເດ້ ຄົນໜຶ່ງໄປໄດ້ ມັນ ເພິ່ນຖອດບໍ່ກອບປານໃດເນາະ ແບບມັນຍັງມີນ້ຳມັນຢູ່. ເບິ່ງວິທີ ເບິ່ງບາລະມີ ເບິ່ງມວຍ ເບິ່ງສາ ວິທີຫາປາ ວິທີຫາປາຄືເຈົ້າແນງໄດ້ດີບໍ່? ເຮັດເຈົ້າໄປຫາຢູ່ນາ ມື້ດຽວໜຶ່ງໄດ້ກິນລະ. ອັນນັ້ນຄືອັນ ໄປນາຢາກກິນປານີ້ຕັ້ງໝໍ້ໄວ້ເລີຍ. ປາໄປໃສ? ແຕ່ປານ້ອຍສ່ຳນີ້ເດ້ ນ້ຳອະນາໄມເຮົາກີ້ນະ ຂວດລະ 5000 ຕະກີ້ນະ ຂວດລະ ເປັນຫຍັງ ປານໃດກໍໄດ້ນັ່ງລົມ ຂ່າວມາປະມານ 3 ປີແລ້ວ ຍິນບັກຫອມເນາະ ເຂົ້າໄປໃຫຍ່ ເຮັດເປັນໄອ້ທ່ຽງ ໄອ້ທ່ຽງ ເຂົ້າໄປໃຫຍ່ຕັ້ງໄປ ຊາວບ້ານເຮົາເນາະ. ໂອ້ ແລ້ວນ້ອງຕົວນີ້ເນາະ. ປາເລີຍແລ້ວເນາະ ຕົວໜຶ່ງ ຕົວໜຶ່ງ ໄປບ້ານດຽວກັນ ເປັນປະຕູເນາະ ຢູ່ນຳກັນຕົວໃຫຍ່ ລູກກໍມີເນາະ. ຂອບໃຈ ຂອບ ໃຈຢູ່ ແຕ່ວ່າມັນຕ້ອງໃສ່ນະ ຍັງບໍ່ໃສ່ ໃສ່ບໍ່? ບໍ່ໃສ່ກໍໄດ້ ແຕ່ເຮົາຕ້ອງໃສ່ນີ້ຫຼາຍໆ ໄດ້ຄືກັນ ໃສ່ກັນບໍ່? ແຕ່ວ່າໃຫ້ມັນຈີດຈາດສູນນະ ມັນກໍບໍ່ໄດ້ແລ້ວ. ບາງກໍໃຫ້ເຈົ້າລອງ ມີປະໂຫຍດຫຼາຍຢ່າງ. ກິນ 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 ກິນ. ຜົມຊິບໍ່ຫຼົ່ນບໍ່ ກິນຫຼາຍ? ຫຶ ບໍ່ວ່າຕິ ໂຍມບໍ່ກ້າກິນເດີ ຄັນຜົມຫຼົ່ນ. ກິນໃສ່ຫຼາຍຍັງຜົມຫຼົ່ນເນາະ. ສະໝຸນໄພ ຫາປູກເນາະ ຊື້ແປ້ງນົວ ກິນກໍໄດ້. ຕຸເມໜຶ້ງກິນກໍໄດ້ ໜຶ້ງກິນກັບເຂົ້າແຊບ. ຂອບໃຈບັກຫຼ້າ ໃຈລູກ ບັງຫຼາຍເນາະ ເອົາບັງຍາວ ເອົາ ຄືບໍ່ກິນແທ້ ກິນ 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 ຂອງກັນເດີ ຂອງກັນ ຂອງກິນ ເຫຼົ້ານີ້ອີກລະ ມີຫຍັງກໍກິນໄດ້ເດີ ໂດຍ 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 ບໍ່ຮ້ອນທ້ອງ ບໍ່ແສບທ້ອງ. ໄດ້ໜ້ອຍໜຶ່ງ ລຳໄສ້ດີເນາະ. ເອົາ ພໍ່ແມ່ພີ່ນ້ອງເນາະ ກິນເຂົ້າສາກ່ອນ ໂຈະກ່ອນເດີ ພໍ່ແມ່ພີ່ນ້ອງ ສູ່ຜູ້ສູ່ຄົນເດີ.